ສະບາຍດີທ່ານຜູ້ຊົມ ຢູ່ໃນຊ່ວງ Talk Time ກັບແມັກ ພູດຄຸຍປະເດັນເລື່ອງລາວທີ່ໜ້າສົນໃຈ ພູດຄຸຍວິເຄາະກັນ. ເລື່ອງຂອງ EP ນີ້ກໍເວົ້າເຖິງນັກທ່ອງທ່ຽວຈາກຕ່າງຊາດທີ່ເດີນທາງເຂົ້າມາປະເທດໄທ ເຊິ່ງເປັນຕົວເລກລ່າສຸດທ່ານຜູ້ຊົມ. ຕ້ອງຂໍບອກວ່າຍັງຄົງເປັນສຸດຍອດ ເຖິງວ່າປັດຈຸບັນແມ່ນບໍ່ ສະຖານະການໂລກຈະປັ່ນປ່ວນຜັນຜວນ ແຕ່ວ່າໄທນັ້ນກໍຍັງຄົງເປັນ ສົມກັບເປັນເບີຕົ້ນຂອງໂລກເລື່ອງການທ່ອງທ່ຽວ. ນັກທ່ອງທ່ຽວຕ່າງຊາດຈາກທຸກໆມຸມໂລກນັ້ນ ກໍຍັງປັກຫຼັກໄທເປັນສະຖານທີ່ທ່ອງທ່ຽວພັກຜ່ອນຢ່ອນໃຈທ່ານຜູ້ຊົມ. ເຊິ່ງເຮົາໄປເວົ້າເຖິງປະເດັນທີ່ໜ້າສົນໃຈກ່ອນ ກໍຄືສະຫຼຸບຈາກກະຊວງການທ່ອງທ່ຽວ ແລະ ກໍກິລາ ໄດ້ເປີດເຜີຍວ່າ ຕັ້ງແຕ່ວັນທີ 1 ມົກກະລາຄົມ ຫາວັນທີ 24 ພຶດສະພາຄົມ ປີ 2569 ປະເທດໄທນັ້ນ ນັກທ່ອງທ່ຽວຈາກຕ່າງຊາດເຂົ້າມາສະສົມກວ່າ 13.42 ລ້ານຄົນ, ສ້າງລາຍໄດ້ປະມານ 653,986 ລ້ານບາດທ່ານຜູ້ຊົມ. ກໍຄືຕັ້ງແຕ່ວັນທີ 1 ມົກກະລາ ຫາວັນທີ 24 ພຶດສະພາຄົມ. ອັນທີ່ຈິງກໍຍັງບໍ່ຄົບ 5 ເດືອນທ່ານຜູ້ຊົມ. ຍັງອີກປະມານ 1 ອາທິດຈະຄົບ 5 ເດືອນ, ນັກທ່ອງທ່ຽວກໍ 13.42 ລ້ານຄົນ. ຖ້າຕີກົມໆເລີຍກໍຄື ຖ້າຄົບ 5 ເດືອນເຕັມໆ ໜ້າຈະປະມານ 14 ລ້ານຄົນໄດ້. ແລ້ວກໍປະເດັນທີ່ໜ້າສົນໃຈທີ່ແມັກໄດ້ຕັ້ງຫົວຂໍ້ໄວ້ວ່າ ຈະທະລຸ 35 ລ້ານຄົນ. ເຊິ່ງຖ້າເຮົາປະເມີນຈາກຕົວເລກແບບຄ່າວໆ ທີ່ມີຕົວເລກຢູ່ໃນປັດຈຸບັນທີ່ມັນມີຕົວເລກຈິງ, ເຊິ່ງຕ້ອງບອກເລີຍວ່າເປັນໄປໄດ້ສູງເນາະ. ຖ້າວ່າເອົາແບບຄ່າວໆ ແບບໄວໆເນາະ ກໍຄື 5 ເດືອນ 14 ລ້ານແມ່ນບໍ່? 5 ເດືອນເຕັມ 14 ລ້ານ, 10 ເດືອນ 28 ລ້ານ. ສະນັ້ນອີກ 2 ເດືອນຂອງທ້າຍປີທີ່ເຫຼືອນະ ຂໍພຽງແຕ່ 7 ລ້ານຄົນກໍທະລຸ 35 ລ້ານ. ເຊິ່ງວ່າ 2 ເດືອນໃນຊ່ວງທ້າຍປີເປັນຊ່ວງ High Season ເນາະ. ອັນນີ້ເຮົາຢ່າລືມວ່າຊ່ວງ High Season ນັ້ນ ນັກທ່ອງທ່ຽວຈະທະລຸເຂົ້າມາຢ່າງໜາແໜ້ນ 3 ລ້ານ 4 ລ້ານກວ່າຄົນແມ່ນບໍ່? ສະນັ້ນ 2 ເດືອນ 7 ລ້ານນີ້ ຂໍປະມານເດືອນລະ 3.5 ລ້ານຄົນ ເຊິ່ງເປັນໄປໄດ້ທ່ານຜູ້ຊົມ. ຖ້າວ່າເອົາຖານຕົວເລກນັກທ່ອງທ່ຽວຕ່າງຊາດນະປັດຈຸບັນ ແລ້ວກໍວິເຄາະໃນມຸມອະນາຄົດເນາະ ໃນມຸມກວ້າງ ແລ້ວກໍລວມເຖິງຊ່ວງ High Season ໃນທ້າຍປີທ່ານຜູ້ຊົມ ຕ້ອງບອກວ່າເປັນໄປໄດ້ຢ່າງຍິ່ງ. ແລ້ວກໍເລື່ອງຂອງລາຍໄດ້ 600,000 ກວ່າລ້ານບາດທ່ານຜູ້ຊົມ 5 ເດືອນເຕັມ 14 ລ້ານຄົນນີ້ ຖ້າເປັນປະເທດເພື່ອນບ້ານໃນອາຊຽນຫຼາຍປະເທດເນາະ ນັບຕັ້ງແຕ່ລາວ, ກຳປູເຈຍ, ພະມ້າ, ອາດຈະເປັນອິນໂດເນເຊຍຕ່າງໆ ທ່ານຜູ້ຊົມ, ສິງກະໂປ ຈັ່ງຊີ້ນະ ທັງປີບໍ່ເຖິງ 14 ລ້ານຄົນ. ຖ້າເປັນຫວຽດນາມ ຫຼືວ່າມາເລເຊຍກໍອາດຈະເຖິງເນາະ, ແຕ່ວ່າຫຼາຍປະເທດນີ້ໃຊ້ເວລາເປັນປີກໍບໍ່ເຖິງ 14 ລ້ານ. ໄທນີ້ 5 ເດືອນເຕັມ 14 ລ້ານຄົນ, ສ້າງລາຍໄດ້ 600,000 ກວ່າລ້ານບາດທ່ານຜູ້ຊົມ. ນີ້ຄືເບີຕົ້ນແບບທີ່ວ່າບໍ່ມີຂໍ້ຂັດແຍ່ງເລື່ອງຂອງການທ່ອງທ່ຽວ. ເຊິ່ງວ່າທັອບ 5 ນັກທ່ອງທ່ຽວທີ່ວ່າເຂົ້າມາທ່ຽວໄທຫຼາຍທີ່ສຸດ, ອັນດັບທີ 1 ກໍເດົາບໍ່ຍາກ ຈີນຢ່າງແນ່ນອນ 2.23 ລ້ານຄົນ ຫຼືວ່າ 2,230,000 ກວ່າຄົນ. ອັນດັບທີ 2 ກໍເປັນມາເລເຊຍ ເຊິ່ງວ່າເປັນຕະຫຼາດທີ່ໜ້າສົນໃຈເນາະ ນະປັດຈຸບັນ 1.55 ລ້ານຄົນ. ໜ້າສົນໃຈກໍຄືເປັນຕະຫຼາດທີ່ຢູ່ໃກ້ກັບໄທ ແລ້ວກໍເດີນທາງເຂົ້າມາທ່ຽວໄດ້ງ່າຍ ໄດ້ໄວ ລວດເລັວ ຄືກັບ ສປປ ລາວ ແມ່ນບໍ່? ທີ່ສຳຄັນກໍຄືປະຊາກອນມາເລເຊຍນັ້ນຫຼາຍກວ່າຄົນລາວຫຼາຍເນາະ ແລ້ວກໍເປັນປະຊາກອນທີ່ຕົງໆ ກໍຄືມີກຳລັງຈ່າຍຄ່ອນຂ້າງສູງ, ສາມາດມາທ່ຽວວັນພັກ ກໍຄືມາວັນສຸດສັບດາ ມາແລ້ວກໍໄປກັບໄດ້, ມີກຳລັງຈ່າຍສູງ ແລ້ວກໍມາໄດ້ເລື້ອຍໆ ທ່ານຜູ້ຊົມ. ຈາກມາເລເຊຍຄືໜ້າສົນໃຈ ເປັນອັນດັບທີ 2 ເລີຍ ທີ່ວ່າເຂົ້າມາທ່ຽວໄທຫຼາຍທີ່ສຸດ. ອັນດັບທີ 3 ກໍຄືອິນເດຍ 1 ລ້ານຄົນ. ອັນດັບທີ 4 ກໍຄືຣັດເຊຍ ເປັນກຸ່ມນັກທ່ອງທ່ຽວທີ່ມາທ່ຽວໄລຍະຍາວ ກໍຄືມາແລ້ວກໍພັກຍາວເລີຍ ຈາກຣັດເຊຍ 920,000 ກວ່າຄົນ. ອັນດັບທີ 5 ກໍຄືເກົາຫຼີໃຕ້ເນາະ ນັກທ່ອງທ່ຽວທີ່ຄຸນນະພາບສູງອີກປະເທດໜຶ່ງ ຄ່າໃຊ້ຈ່າຍກໍຄ່ອນຂ້າງສູງ 500,000 ກວ່າຄົນສຳລັບເກົາຫຼີໃຕ້. ແລະນີ້ກໍຄື 5 ອັນດັບນັກທ່ອງທ່ຽວທີ່ເຂົ້າມາທ່ຽວໄທຫຼາຍທີ່ສຸດ. ເຊິ່ງວ່າສະເພາະສັບດາລ່າສຸດເນາະ ກໍຄືສັບດາລ່າສຸດທີ່ວ່າມີການສຳຫຼວດ ນັກທ່ອງທ່ຽວເຂົ້າໄທຫຼາຍກວ່າ 520,000 ກວ່າຄົນ ທ່ານຜູ້ຊົມ. ນັ້ນແຫຼະ 1 ສັບດາ 520,000 ກວ່າຄົນ. ຖ້າວ່າຖາມໃຈຄົນໄທເນາະ ກໍຄົງຈະເປັນເລື່ອງທີ່ປົກກະຕິ ເພາະວ່ານີ້ກໍຄືເປັນຕົວເລກປົກກະຕິແລ້ວເນາະ 5 ເດືອນ 10 ກວ່າລ້ານຄົນ 1 ສັບດານີ້ 5-6 ແສນຄົນແມ່ນບໍ່? ຄົນໄທກໍອາດຈະຮູ້ສຶກວ່າເປັນເລື່ອງທີ່ເຄີຍຊິນຢູ່ແລ້ວ. ແຕ່ວ່າຖ້າຫາກວ່າຖາມແມັກໃນຖານະທີ່ເປັນຄົນລາວ ທ່ານຜູ້ຊົມເຊື່ອບໍ່ວ່າ ແຂວງຫຼວງພະບາງນະ ໜຶ່ງແຂວງນະ ກໍຄືທັງປີນັກທ່ອງທ່ຽວປະມານ 4-5 ແສນຄົນ ທ່ານຜູ້ຊົມ. ນັ້ນແຫຼະ ທັງປີຂອງຫຼວງພະບາງ 4-5 ແສນຄົນປະມານນັ້ນ ແຕ່ວ່າທັງໝົດປະເທດໄທໜຶ່ງວັນນີ້ 500,000 ກວ່າຄົນ ສຸດໆເນາະ. ເພີ່ມຂຶ້ນຈາກສັບດາກ່ອນໜ້ານີ້ເກືອບ 11% ສະເລ່ຍວັນລະ 74,000 ຄົນ ທ່ານຜູ້ຊົມ. ກໍຄືເປັນສັນຍານທີ່ດີ ຖ້າທຽບສັບດາຕໍ່ສັບດາ ກໍຄືນັກທ່ອງທ່ຽວເຂົ້າມາໄທເພີ່ມຂຶ້ນແມ່ນບໍ່? ຕົກວັນລະ 74,000 ຄົນ ເປັນຕົວເລກທີ່ມັນ Amazing ຫຼາຍ ສົມກັບເປັນ Amazing Thailand. ເຊິ່ງວ່າປັດໄຈບວກທີ່ທຳໃຫ້ການທ່ອງທ່ຽວໄທນັ້ນມີການເລັ່ງຕົວ ຫຼືວ່າຍັງຄົງລະດັບເນາະ ເຖິງວ່າສະຖານະການໂລກຈະຜັນຜວນ ຫຼືວ່າປັ່ນປ່ວນ ທ່ານຜູ້ຊົມ. ໜຶ່ງເລີຍກໍຄືຕະຫຼາດອິນເດຍທີ່ວ່າໂຕແຮງ ນະປັດຈຸບັນ. ອິນເດຍທະລຸ 1 ລ້ານຄົນພາຍໃນເວລາບໍ່ເຖິງ 5 ເດືອນເນາະ ຖືວ່າເຕີບໂຕເລັວ ແລະ ຍັງມີໂອກາດເພີ່ມຂຶ້ນອີກຫຼາຍ ຈາກຊົນຊັ້ນກາງໃນອິນເດຍທີ່ວ່າກຳລັງຂະຫຍາຍຕົວ ລວມເຖິງການເດີນທາງແບບຄອບຄົວ. ຂໍ້ນີ້ນີ້ໃຫ້ຄວາມໝາຍວ່າ ຄົນໃນອິນເດຍນະ ກໍຄືຄົນຊົນຊັ້ນກາງທີ່ມີກຳລັງຈ່າຍຄ່ອນຂ້າງຈະດີຂຶ້ນມາແດ່ເນາະ. ຖ້າວ່າຄົນຊົນຊັ້ນນີ້ເກີດຂຶ້ນຫຼາຍໃນອິນເດຍ ນັ້ນແຫຼະໝາຍເຖິງການເຕີບໂຕຂອງການທ່ອງທ່ຽວໄທ ແລະ ກໍມັກຈະມາແບບຄອບຄົວ. ສອງເລີຍກໍຄື ສາຍການບິນຢູໂຣບນັ້ນເພີ່ມຖ້ຽວບິນເຂົ້າໄທ ທ່ານຜູ້ຊົມ ເຊັ່ນວ່າ British Airways ເນາະ ທີ່ປັບຖ້ຽວບິນຈາກລອນດອນມາກຸງເທບນັ້ນ ຈາກເດີມທີ່ວ່າບິນສະເພາະແຕ່ລະດູໜາວ ປ່ຽນມາເປັນບິນຕະຫຼອດທັງປີ ທ່ານຜູ້ຊົມ. ນອກຈາກນີ້ຍັງມີ Virgin Atlantic ເນາະ ທີ່ວ່າຕຽມເປີດບິນຕົງຈາກລອນດອນມາພູເກັດເພີ່ມອີກໃນຊ່ວງປາຍປີ ກໍຄືເປັນຊ່ວງ High Season ເນາະ ເຊິ່ງກໍໜ້າສົນໃຈ ທ່ານຜູ້ຊົມ ເປັນຊ່ວງ High Season ເຊິ່ງກໍໜ້າຈະມີແຜນ ຫຼືວ່າໜ້າຈະມີການຄາດການໄວ້ແລ້ວແຫຼະວ່າ ນັກທ່ອງທ່ຽວຈາກລອນດອນນັ້ນຈະມາພູເກັດ ກໍຄືມີຄວາມຕ້ອງການຫຼາຍ ຈຶ່ງຕຽມການຈະເປີດຖ້ຽວບິນນີ້ໃນຊ່ວງ High Season. ນັກທ່ອງທ່ຽວກໍອາດຈະທະລຸເຂົ້າມາພູເກັດຫຼາຍເຊັ່ນດຽວກັນ ທ່ານຜູ້ຊົມ ເພາະວ່າເປັນຖ້ຽວບິນຕົງຈາກອັງກິດເນາະ. ສິ່ງນີ້ເວົ້າໄດ້ວ່າເປັນຂໍ້ມູນທີ່ວ່າສຳຄັນຫຼາຍ ເພາະມັນໝາຍເຖິງ seat capacity ຫຼືວ່າຈຳນວນທີ່ນັ່ງເຂົ້າໄທນັ້ນ ມັນກຳລັງຈະເພີ່ມຂຶ້ນຈິງ ບໍ່ແມ່ນພຽງແຕ່ຕົວເລກທີ່ຄາດການເນາະ. ແນ່ນອນວ່າຖ້ຽວບິນທີ່ເພີ່ມຂຶ້ນ ຖ້ຽວບິນຕົງ ທຳໃຫ້ການເດີນທາງມັນສະດວກ ຕົວເລກຕາມມາຢ່າງແນ່ນອນ ທ່ານຜູ້ຊົມ ນັກທ່ອງທ່ຽວຈະຕາມມາຢ່າງແນ່ນອນ. ແລະກໍປະເດັນທີສາມ ຈະເວົ້າເຖິງເລື່ອງຂອງຕະຫຼາດອັງກິດ ຖືວ່າເປັນນັກທ່ອງທ່ຽວຄຸນນະພາບສູງ ກໍຄືສູງເລີຍແຫຼະເນາະ. ນັກທ່ອງທ່ຽວຈາກອັງກິດນັ້ນມີຈຸດເດັ່ນເລີຍກໍຄື ໜຶ່ງ ພັກສະເລ່ຍ 14 ເຖິງ 15 ຄືນ ກໍປະມານ 2 ອາທິດ. ໂອ້ ກໍຖືວ່າເປັນຈຳນວນວັນທີ່ມະຫາສານເນາະ 14 ເຖິງ 15 ຄືນນີ້ ເຮົາຄິດເບິ່ງວ່າການໃຊ້ຈ່າຍຈະສູງຂະໜາດໃດ ກໍຄືໃຊ້ເງິນສະເລ່ຍປະມານ 60,000 ເຖິງ 70,000 ບາດຕໍ່ຄົນຕໍ່ທຣິບ. ນີ້ແຫຼະກໍຄືນັກທ່ອງທ່ຽວຄຸນນະພາບ ໜຶ່ງຄົນຈາກອັງກິດຈ່າຍປະມານ 6 ຫາ 7 ໝື່ນຕໍ່ໜຶ່ງຄົນໃນການທ່ອງທ່ຽວໜຶ່ງທຣິບ ທ່ານຜູ້ຊົມ. ນິຍົມທ່ຽວໃນຫຼາຍຈັງຫວັດ ກໍຄືກະຈາຍກັນໄປ ຖືວ່າເປັນຂໍ້ດີ ທ່ານຜູ້ຊົມ ກະຈາຍລາຍໄດ້ໄປຫຼາຍໆຈັງຫວັດ. ເປັນການເດີນທາງເອງ ບໍ່ແມ່ນແບບກຸ່ມທົວລາຄາຖືກຄືກັບ ເວົ້າຕົງກໍຄືຈາກຈີນເນາະ ທີ່ມາເປັນກຸ່ມມາເປັນທົວ ກໍຄ່ອນຂ້າງຈະຄ່າໃຊ້ຈ່າຍບໍ່ໄດ້ສູງຫຍັງ ເພາະວ່າມາກັບທົວແມ່ນບໍ່ ມັນກໍບໍ່ໄດ້ຈ່າຍສູງຄືແບບນັກທ່ອງທ່ຽວທີ່ມາທ່ຽວດ້ວຍຕົນເອງທີ່ມີກຳລັງໃຈສູງ. ແລ້ວກໍປະເດັນທີສີ່ກໍຄືເລື່ອງຂອງປາຍປີເນາະ ເວົ້າເຖິງ High Season ທ່ານຜູ້ຊົມ. ໃນຊ່ວງເດືອນຕຸລາຫາເດືອນທັນວາ ຈະເຂົ້າສູ່ການທ່ອງທ່ຽວແບບເຕັມຕົວ ໂດຍສະເພາະກໍຄືຈາກຢູໂຣບ, ອັງກິດ, ຣັດເຊຍ, ຕາເວັນອອກກາງ ແລ້ວກໍຈີນເນາະ ເຊິ່ງກໍເປັນຊ່ວງ Golden Week ນັກທ່ອງທ່ຽວທີ່ວ່າໜີໜາວ ເຊິ່ງເປັນຊ່ວງທີ່ໄທນັ້ນທຳຕົວເລກນັກທ່ອງທ່ຽວກໍຄືແຮງທີ່ສຸດໃນທຸກໆປີ. ແນ່ນອນວ່າມັນເປັນຊ່ວງ High Season ໃນຊ່ວງນີ້ນັກທ່ອງທ່ຽວຈະທະລຸເຂົ້າມາຢ່າງແນ່ນອນ. ສະນັ້ນແຫຼະ ໃນຊ່ວງນີ້ນີ້ຕຽມຮັບເລີຍເນາະ ແຮງກະແທກ ນັກທ່ອງທ່ຽວຈະທະລັກເຂົ້າມາ ເຊິ່ງມີໂອກາດຫຼາຍທີ່ຈະກ້າວກະໂດດເຂົ້າສູ່ 35 ລ້ານຄົນ ທ່ານຜູ້ຊົມ ຈາກຖານທີ່ມີຢູ່ນະປັດຈຸບັນ. ຈາກການວິເຄາະເນາະ ວິເຄາະເຊີງບວກໃນປີ 2569 ມີໂອກາດຫຼາຍທີ່ຈະທະລຸ 35 ລ້ານຄົນ ທ່ານຜູ້ຊົມ ກໍຄືມີໂອກາດສູງເລີຍແຫຼະ. ຫາກວ່າເບິ່ງຈາກຕົວເລກປັດຈຸບັນ ໄທສາມາດທຳໄດ້ແລ້ວ 13.4 ລ້ານຄົນພາຍໃນບໍ່ເຖິງ 5 ເດືອນ ແລ້ວກໍດັ່ງທີ່ມັນໄດ້ເວົ້າໄປເນາະ ຖ້າຫາກວ່າ 5 ເດືອນເຕັມໜ້າຈະປະມານ 14 ລ້ານໄດ້ຢູ່ ສະເລ່ຍຢູ່ທີ່ປະມານ 2.8 ລ້ານກວ່າຄົນຕໍ່ເດືອນເນາະ ແລະກໍມີແນວໂນ້ມທີ່ຈະມີກຳລັງເລັ່ງຂຶ້ນໄປ ບໍ່ໄດ້ຊະລໍຕົວ ທ່ານຜູ້ຊົມ ກໍຄືເພີ່ມຂຶ້ນເລື້ອຍໆ ດັ່ງທີ່ມັນໄດ້ໃຫ້ຂໍ້ມູນໄປວ່າ ຈາກສັບດາຕໍ່ສັບດາລ່າສຸດ ມີນັກທ່ອງທ່ຽວເພີ່ມຂຶ້ນ 11% ໝາຍຄວາມວ່າແນວໂນ້ມຈະເພີ່ມຂຶ້ນໄປເລື້ອຍໆ ເຊິ່ງນີ້ຄືຊ່ວງ low season ນັກທ່ອງທ່ຽວເພີ່ມຂຶ້ນເລັກນ້ອຍ ຖືວ່າເປັນຕົວເລກທີ່ດີ ຫຼືວ່າຄົງທີ່ນີ້ກໍດີຢູ່ແລ້ວແມ່ນບໍ່? ເຊິ່ງໄປເກັບເອົາໃນຊ່ວງຊີຊັນທ່ານຜູ້ຊົມ ເຊິ່ງກໍເວົ້າໄດ້ວ່າໃນຊ່ວງ low season ປັດຈຸບັນນີ້ເນາະ ຍັງມີອິນເດຍ, ມາເລ ແລ້ວກໍຕາເວັນອອກກາງ ຊ່ວຍພະຍຸງຕົວເລກໃຫ້ມັນຄົງທີ່ເລື້ອຍໆທ່ານຜູ້ຊົມ. ແລ້ວກໍຖ້າຈັງຫວະຊ່ວງ high season ແມ່ນບໍ່ ຊ່ວງປາຍປີຈະມີຈີນ, ຢູໂຣບ, ຣັດເຊຍ, ອັງກິດ ທີ່ຈະເດີນທາງເຂົ້າມາແບບເຕັມກຳລັງ ແລ້ວກໍຖ້ຽວບິນລະຫວ່າງປະເທດທີ່ວ່າເພີ່ມຂຶ້ນຢ່າງຕໍ່ເນື່ອງ. ພາບຫຼັກກໍຄືການທ່ອງທ່ຽວໄທເນາະ ກໍຄື Trusted Thailand ຫຼືວ່າການທ່ອງທ່ຽວທີ່ເຊື່ອໝັ້ນໃນເລື່ອງຂອງຄວາມປອດໄພ ໃນສະພາບທີ່ໂລກນັ້ນມີຄວາມຜັນຜວນ ຫຼືວ່າຄວາມບໍ່ແນ່ນອນເນາະ ເຊິ່ງໄທກໍເປັນຕົວເລືອກຫຼັກໆຂອງນັກທ່ອງທ່ຽວຈາກທຸກໆມຸມໂລກທີ່ໃຫ້ຄວາມເຊື່ອໝັ້ນ. ແລ້ວກໍນີ້ແຫຼະກໍຄືເປັນຂໍ້ມູນທີ່ບົ່ງບອກວ່າ 35 ລ້ານຄົນນີ້ຄ່ອນຂ້າງຈະເປັນໄປໄດ້ເນາະ ເຖິງວ່າເຮົາບໍ່ສາມາດຄອນເຟີມ ຫຼືວ່າຮູ້ອະນາຄົດວ່າແນ່ນອນ 35 ລ້ານຄົນ ອັນນີ້ເຮົາບໍ່ສາມາດເວົ້າໄດ້ 100% ເນາະ ເຊິ່ງຖ້າໝັ້ນໃຈເຮົາກໍເວົ້າເຕັມທີ່ຄື 99% ບໍ່ ຫຼືວ່າຄ່ອນຂ້າງຈະເປັນໄປໄດ້ສູງທ່ານຜູ້ຊົມ. ກໍປະມານນີ້ກໍແລ້ວກັນ ສຳລັບເລື່ອງຂອງ EP ນີ້ກໍເປັນການອັບເດດຕົວເລກລ່າສຸດ ແລ້ວກໍແນວໂນ້ມ ເລື່ອງລາວຕ່າງໆ ຂໍ້ມູນ ປັດໄຈອ້າງອີງທີ່ບົ່ງບອກວ່າ ສິ້ນປີນີ້ ຫຼືວ່າທັງປີ 2026 ນັກທ່ອງທ່ຽວຈາກຕ່າງຊາດມີໂອກາດສູງເນາະ ທີ່ຈະເດີນທາງມາທ່ຽວໄທທະລຸ 35 ລ້ານຄົນ. ທ່ານຜູ້ຊົມມີຄວາມເຫັນແນວໃດຕໍ່ກັບເລື່ອງນີ້ ຫຼືວ່າຢາກຈະ ເອີ້ນວ່າໄດ້ ແຍ່ງກໍໄດ້ທ່ານຜູ້ຊົມເນາະ ເພາະວ່າການແຍ່ງນີ້ມັນບໍ່ໄດ້ຜິດ ຫຼືວ່າບໍ່ໄດ້ເປັນເລື່ອງທີ່ຫຍັງທັງສິ້ນ ເປັນເລື່ອງທີ່ດີ ເພາະວ່າແຍ່ງກັນດ້ວຍເຫດຜົນ ມຸມມອງແມ່ນບໍ່ ຫຼືວ່າເອີ້ນວ່າແລກປ່ຽນກັນເນາະ ແລກປ່ຽນກັນ ຫຼືວ່າ ເອົາ ໃຊ້ຄຳວ່າເຫັນຕ່າງທ່ານຜູ້ຊົມ ນັ້ນແຫຼະ ການເຫັນຕ່າງ ການແລກປ່ຽນກັນເປັນເລື່ອງທີ່ດີເນາະ ບໍ່ໄດ້ເປັນເລື່ອງທີ່ໜ້າກຽດຫຍັງທ່ານຜູ້ຊົມ ແມັກບໍ່ໄດ້ມີຄວາມກຽດເຄືອງຫຍັງເລີຍ ຖ້າຫາກວ່າມີທ່ານຜູ້ຊົມມາເຫັນຕ່າງ ມາແລກປ່ຽນກັນວ່າ ອາດຈະບໍ່ເຖິງຍ້ອນຫຍັງ ດ້ວຍເຫດຜົນປັດໄຈໃດເນາະ ແລກປ່ຽນເຂົ້າມາໄດ້ເຕັມທີ່ທີ່ຄອມເມັນທ່ານຜູ້ຊົມ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.